ສະບາຍດີເນາະທຸກຄົນ. ສຳລັບຄລິບນີ້ເຮົາຈະມາຣີວິວກ່ຽວກັບສວນຜັກກາດເນາະ. ຄືອັນນີ້ຈະເປັນສວນຜັກກາດດອກເນາະ, ເຊິ່ງວ່າເພິ່ນຈະເລີ່ມເຮັດປະມານນີ້. ຄືວິທີການໃນການເຮັດຂອງເພິ່ນກໍຄື ເພິ່ນຈະໄຖເນາະ, ໄຖແລ້ວເພິ່ນກໍໃຊ້ລົດໄຖນະ ບົດ ບົດໃຫ້ມັນມຸ່ນແບບນີ້ເນາະ. ທໍ່ດຳໆນີ້ມັນທໍ່ນ້ຳເນາະ, ຈະແລ່ນນ້ຳໃຫ້ມັນ ອັນນ່າ ເປັນສະປຣິງນະ, ຄ້າຍຄືພຸ່ງນ້ຳຂຶ້ນມາເນາະ ປະມານນີ້. ມັນກະໄຖປະມານໄລ່ໜຶ່ງເນາະ ຕອນນີ້ເນາະ, ເຮົາບໍ່ໄດ້ປູກຫຼາຍ, ໄລ່ໜຶ່ງກະຖືວ່າຫຼາຍແລ້ວສຳລັບຜັກກາດ. ຜັກກາດນີ້ເປັນຜັກກາດດອກເນາະທຸກຄົນນະ. ໄຖແລ້ວກະບົດ ແລ້ວກະເອົາຝຸ່ນໃສ່ເນາະ. ຝຸ່ນນີ້ເປັນຝຸ່ນຂີ້ໄກ່ ແລ້ວເພິ່ນກໍເອົາແກ່ນຜັກກາດມາຫວ່ານໃສ່, ແກ່ນຜັກກາດມາຫວ່ານໃສ່ປະມານນີ້. ແລ້ວເພິ່ນຈະແລ່ນນ້ຳເຂົ້າມາເຄິ່ງກາງນີ້ເນາະ. ດຽວເຮົາໄປເບິ່ງທໍ່ນ້ຳກັນເລີຍ. ສຳລັບວິທີການໃນການປູກນີ້ຄ່ອນຂ້າງງ່າຍເລີຍແຫຼະ ສຳລັບການປູກຜັກກາດນະ, ມັນບໍ່ໄດ້ໃຊ້ອີ່ຫຍັງຍາກ ພຽງແຕ່ວ່າໄຖແລ້ວກະເອົາຝຸ່ນມາໃສ່ ແລ້ວກະເອົາຜັກກາດມາລົງເລີຍ ປະມານນີ້. ເຮົາໄປເບິ່ງຝັ່ງນັ້ນ ສຳຄັນມັນລະບົບຫົດນ້ຳເນາະທຸກຄົນ. ລະບົບຫົດນ້ຳມັນຈະຄ່ອນຂ້າງແບບວ່າລະອຽດໄດ້ໜ້ອຍໜຶ່ງ, ໃຊ້ງົບປະມານໜ້ອຍໜຶ່ງ. ຈະໃຊ້ລະບົບນ້ຳແບບນີ້ເນາະ, ເຊິ່ງວ່າໂຕນີ້ເປັນໂຕສຸດທ້າຍເນາະ, ມີວາວປິດເປີດປະຕູນ້ຳເນາະ, ແລ້ວກໍມາສຸດຢູ່ນີ້. ນ້ຳມັນຈະໄດມາແຕ່ເບື້ອງນັ້ນເນາະ, ເຫັນບໍ່? ໄດມາແຕ່ເບື້ອງນັ້ນ ແລ້ວກະເຮົາຈະມາສຸດຢູ່ນີ້. ນ້ຳມັນຈະໄປຕາມທໍ່ນີ້ເນາະ, ທໍ່ດຳໆນີ້ ມັນມາທໍ່ເຄິ່ງກາງ ທໍ່ໃຫຍ່ເນາະ, ເຫັນບໍ່? ທໍ່ເຄິ່ງກາງ ທໍ່ໃຫຍ່ ແລ້ວກະນ້ຳມັນຈະໄປຕາມສາຍດຳໆນີ້ເນາະ ເຂົ້າໄປພຸ້ນ. ເບື້ອງນີ້ກະເຂົ້າໄປເບື້ອງນີ້. ສ່ວນຫຼາຍນ້ຳ ທໍ່ນ້ຳໂຕນີ້ເພິ່ນຈະເຮັດຢູ່ຄ້າຍເຄິ່ງກາງເນາະ. ຍາມແລ້ງນີ້ເພິ່ນຈະບໍ່ຂຶ້ນຄູເນາະ, ເພິ່ນຈະເຮັດແບບນີ້ເລີຍ. ເພິ່ນຈະຈົ່ງວ່າງໄວ້ນີ້ ບໍ່ມີຜັກກາດເນາະ, ບ່ອນທໍ່ນ້ຳມານີ້ເນາະ ທໍ່ນ້ຳ. ແຕ່ວ່າຫຼັກໆຕົ້ນທຶນໃນການປູກຜັກກາດກໍຄິດວ່າໜ້າຈະເປັນທໍ່ນ້ຳນີ້ແຫຼະ, ພວກລະບົບການຫົດນ້ຳນີ້ແຫຼະ, ເພາະວ່າມັນຈະເປັນແບບທໍ່ມາຍາວມາແຕ່ພຸ້ນ ແລ້ວກໍທໍ່ອັນນີ້ອີກ ເອົາເບື້ອງນີ້ອີກ ສີດຳໆນີ້ນະ. ສຳລັບວິທີການຫົດເນາະ ໜ້າຈະປະມານນີ້. ເພິ່ນໃຊ້ໄດໂຕນີ້ເນາະ ໃຊ້ເນາະ ເຄື່ອງດູດນ້ຳທຳມະດານີ້ແຫຼະ ດູດນ້ຳຂຶ້ນມາຈາກສະ ແລ້ວກໍໄປແລ່ນມາຕາມນີ້ແຫຼະ ຕາມທໍ່ໂຕນີ້ ເຂົ້າໄປທໍ່ນ້ຳ ຂຶ້ນແບບນີ້ເລີຍ. ວິທີການຫົດ ໃຊ້ແບບທໍ່ນ້ຳສົ່ງ ຂຶ້ນມາແບບນີ້ ປະມານນີ້. ສົ່ງໄປແບບນີ້ເນາະ ແບບກະຈາຍນ້ຳເລີຍເນາະ ແບບຝົນ ຄ້າຍໆຄືຝົນຝອຍ ແຕ່ວ່າມັນຈະແຮງກວ່ານັ້ນໜ້ອຍໜຶ່ງເນາະ. ກ່ຽວກັບສວນຜັກກາດຂອງເຮົາເນາະ ເຊິ່ງວ່າໄດ້ 2 ອາທິດຜ່ານໄປເນາະ ກໍໜ້າຈະປະມານນີ້ ກໍຖືວ່າງາມເລີຍລະເນາະ. ເພິ່ນກຳລັງຫົດຢູ່ ເພາະວ່ານ້ຳພຸກຳລັງຂຶ້ນເລີຍ. 2 ອາທິດຜ່ານໄປແລ້ວ ຜັກກາດຈະຂຶ້ນມາສ່ຳນີ້ເນາະ. ກໍຄືໜ້າທີ່ຂອງເຮົາຕອນນີ້ຄືວ່າມັນຂຶ້ນມາໜ້າທີ່ເກີນເນາະ ເຮົາຈຳເປັນຕ້ອງໄດ້ຫຼົກອອກ ເຮົາຕ້ອງໄດ້ເລາະຫຼົກອອກເນາະ ເພື່ອໃຫ້ມັນຫ່າງສ່ຳນີ້ເນາະ ເພື່ອໃຫ້ຜັກກາດຂອງມັນ ມັນໃຫຍ່ ມັນງາມດີ. ເພິ່ນກຳລັງຫົດນ້ຳຢູ່ເນາະ ເບື້ອງນັ້ນ ກຳລັງປ່ອຍນ້ຳໃສ່ຢູ່ເນາະ. ກໍຖືວ່າໂອເຄເນາະ ສຳລັບຜັກກາດເນາະ ກໍບໍ່ມີບັນຫາຫຍັງເນາະ ກຳລັງເປັນເບ້ຍສ່ຳນີ້. ເບື້ອງນີ້ກໍເຊັ່ນກັນເນາະ ເບື້ອງນີ້ຄືກັນເນາະ ກຳລັງແບບງາມໆເລີຍລະ ເປັນເບ້ຍກຳລັງຂຶ້ນເນາະ. ນີ້ກໍຄືໄດ້ 2 ອາທິດເນາະທຸກຄົນເນາະ 2 ອາທິດມັນຈະຂຶ້ນມາແບບນີ້ ລະດັບນີ້ 2 ອາທິດ 2 ອາທິດຜ່ານໄປເນາະ. ສ່ວນຜັກກາດດອກຫັ້ນເນາະ ໄດ້ 3 ອາທິດ 4 ອາທິດແລ້ວເນາະ 3-4 ອາທິດແລ້ວກໍຈະປະມານນີ້. ຖືວ່າງາມຫຼາຍເນາະ ຖືວ່າງາມແລ້ວສ່ຳນີ້ເນາະ. ໜານ ເປັນໜານແບບນີ້. ນັ້ນນະ ເພິ່ນກຳລັງຫົດຢູ່ເບື້ອງນັ້ນເນາະ ເບື້ອງນີ້ຄືກັນເນາະ. ດຽວເຮົາພາໄປເບິ່ງເນາະທຸກຄົນເນາະ ວ່າສວນຜັກກາດເຮົາມັນ ໄລຍະເວລາຄື 3 ອາທິດແລ້ວເນາະ 4 ອາທິດ ໃກ້ຊິເຂົ້າ 4 ອາທິດແລ້ວ 3 ອາທິດປາຍ. ມາເບິ່ງກັນເລີຍເນາະ ກຳລັງຂຽວງາມເລີຍ. ເຮົາສາມາດຍ່າງໄປນຳຮ່ອງນີ້ໄດ້. ເຊິ່ງວ່າເພິ່ນຈະໃຊ້ບ້ານປຸຍເນາະທຸກຄົນ ປຸຍເລັ່ງບ້ານເຮົານີ້ແຫຼະເນາະ ບ້ານປຸຍແລ້ວກໍຫົດນ້ຳມັນ ແບບເຂົາວ່າໂຄດງາມເລີຍນະ ກຳລັງງາມຂຶ້ນຢູ່ເນາະ ຂຽວແບບປຶກເລີຍເນາະ ເບື້ອງນັ້ນກະ. ໃນພື້ນທີ່ຢູ່ປະມານໄລ່ໜຶ່ງເນາະ ອີກປະມານ ໜ້າຈະປະມານ ອີກປະມານທິດປາຍນີ້ແຫຼະ ທິດໜຶ່ງທິດປາຍ ເພິ່ນກໍໄດ້ເກັບອອກແລ້ວເນາະ. ເບິ່ງ ປະມານທິດໜຶ່ງສອງທິດ ເພິ່ນກໍເກັບອອກແລ້ວ ໄດ້ຕັດອອກແລ້ວເນາະ. ເປັນແບບນີ້ເລີຍເນາະ ສວນຫັ້ນກຳລັງຂຶ້ນງາມ ແບບກຳລັງດອກມັນກຳລັງຈໍໆອອກມານະ ຈີໆອອກມາໜ້ອຍໜຶ່ງ. ອີກປະມານອາທິດໜຶ່ງສອງອາທິດ ເພິ່ນກະໜ້າຈະໄດ້ເກັບຂາຍແຫຼະ. ສວນຜັກກາດເຮົາມາອັບເດດເລີຍເນາະ ຄືມັນເລີ່ມເປັນດອກເບິດແລ້ວເນາະ ຄືຕອນນີ້ກໍຄືພ້ອມທີ່ຈະຕັດໄປຂາຍແລ້ວເນາະ. ກຳລັງເປັນດອກຂຶ້ນ ກຳລັງງາມໆເລີຍເນາະທຸກຄົນ ກຳລັງຈໍດອກຢູ່ແບບນີ້ເນາະ ທົ່ວສວນເລີຍເນາະ ເບື້ອງນັ້ນ. ພ້ອມຕັດໄປຂາຍແລ້ວເນາະ ສຳລັບຊ່ຳນີ້ ກໍຖືວ່າເຮົາຈະເລີ່ມຕັດເທື່ອທຳອິດເນາະ ເລີ່ມຕັດເທື່ອທຳອິດໃນມື້ ອາດຈະເປັນມື້ອື່ນເນາະ ເລີ່ມຕັດເທື່ອທຳອິດ ຂຶ້ນມາແບບນີ້ເລີຍ ກຳລັງເປັນດອກງາມໆເລີຍເນາະທຸກຄົນ. ດອກຂຶ້ນກຳລັງແບບ ກຳລັງເປັນຕາແຊບ. ຂຶ້ນດອກແບບນີ້ແຫຼະເນາະ ກໍຈະເລີ່ມຕັດມື້ອື່ນເນາະ ເພື່ອຈະສົ່ງຕະຫຼາດເນາະ ມື້ອື່ນ. ກຳລັງດົວໆຂຶ້ນມາໜ້ອຍໜຶ່ງ. ສວນຜັກກາດເຮົາເນາະ ຜັກກາດດອກ ຜັກກາດຊອມເນາະ ປະມານນີ້ເນາະ. ສຳລັບຄລິບນີ້ກໍໜ້າຈະເອົາແບບສັ້ນໆໜ້ອຍໜຶ່ງ ເຮົາຈະເລີ່ມຕັດເນາະ ສຳລັບມື້ອື່ນ. ແລ້ວກໍຫາກໍຫົດນ້ຳແລ້ວເມື່ອກີ້ນີ້. ໄລຍະກວ້າງກໍແມ່ນໄລ່ໜຶ່ງເນາະ ກຳລັງເປັນດອກເຫຼືອງເຕັມເລີຍ. ໂອເຄເນາະທຸກຄົນ ຄລິບນີ້ກໍຖືວ່າສ່ຳນີ້ ເອົາມາອັບເດດຂັ້ນຕອນໄປເລື້ອຍໆ. ໂຕນີ້ກໍຄືວ່າພ້ອມຕັດລະ ພ້ອມຕັດ ມື້ອື່ນ ມື້ອື່ນທຸກຄົນ.